ດີທຸກຄົນ ກໍຊິມາເຮັດອັນນ້ຳປັ່ນຜັກເນາະ. ອັນນີ້ກໍຄືນ້ຳມະຂາມປຽກເດີທຸກຄົນເນາະ ນ້ຳມະຂາມປຽກທີ່ຂ້ອຍແຊ່ໄວ້ເນາະ. ແລ້ວກໍຊິມີຜັກ ຜັກນີ້ກໍຊິມີຫຼາຍຜັກເນາະ ປົນກັນເດ້ ກໍຊິມີໂສມໄທ ແລ້ວກະຜັກປາບໃບມົນ ຫຼືວ່າຜັກກະປີບ້ານເຮົາເນາະ ແລ້ວກະຊິມີດາວດອຍ ດາວດອຍກໍໜ້ອຍດຽວ ແລ້ວກໍຊິມີອັນບັດເຕີເຄດແດງ ບັດເຕີເຄດຂຽວ ແລ້ວກໍຊິມີອັນນະ ໃບຍານາງ ແລ້ວກໍຊິມີໃບ ໃບລັງຈືດເນາະ ເວົ້າບໍ່ອອກຈັກເທື່ອ ໃບລັງຈືດ ແລ້ວກໍມີໃບໝາກຍົມນຳໜ້ອຍໜຶ່ງ ແລ້ວກໍຊິມີຜັກອັນນີ້ ຜັກປາບໃບແຫຼມ ຫຼືວ່າຜັກກະປີບ້ານເຮົາເນາະ ແລ້ວກໍຊິມີອັນນາ ອັນນີ້ເຂົາເຈົ້າເອີ້ນອີ່ຫຍັງລະເກາະ ບໍ່ຈື່ ບໍ່ຈື່ຊື່ລະ ໃຜຈື່ກໍຄອມເມັນມາບອກແດ່ນີ້. ອ່ອມແຊບ ອ່ອມແຊບບ້ານ ອັນນີ້ນະ ໂອ້ຍເນາະ ລະບໍ່ອອກຈັກເທື່ອ. ແລ້ວກໍມີອ່ອມແຊບປ່າ ນີ້ໆໆ ເນາະ ອ່ອມແຊບປ່າ ອ່ອມແຊບບ້ານ ແລ້ວກໍຊິມີໝາກແຕງ ໝາກແຕງເດີ ຂ້ອຍໃສ່ໝາກແຕງ ແລ້ວກໍມີເກືອເນາະ. ທຳມະດາເຂົາເຈົ້າກໍໃສ່ໝາກຫຸ່ງ ມາປັ່ນກັນນີ້ ເອົາໃສ່ນ້ຳ ເອົາໃສ່ນ້ຳໄວ້ແລ້ວເນາະ. ເອົາຜັກລົງໄປ ຜັກນີ້ໃສ່ເລີຍ ຈຸກໆເລີຍ ເພື່ອສຸຂະພາບທີ່ດີ ກິນລົງໄປ ຕາມກະແສ ຕາມທ່ານໝໍບອກເນາະ. ແລ້ວກໍໃສ່ແຕງ ໝາກຫຸ່ງດິບກໍໄດ້ເນາະ ເຫັນເຂົາເຈົ້າໃສ່ໝາກຫຸ່ງດິບ ແຕ່ຂ້ອຍບໍ່ມີໝາກຫຸ່ງດິບ ຂ້ອຍໃສ່ໝາກແຕງ ໝາກແຕງໄຮ່ຫັ້ນນະ ແຕງໄຮ່ໜ່ວຍໃຫຍ່ໆຫັ້ນນະ. ໝາກຫຸ່ງກໍມີ ແຕ່ວ່າມັນຫາກໜ່ວຍນ້ອຍຢູ່ຕົ້ນ ບໍ່ຢາກປິດມັນເນາະ. ໃສ່ລົງໄປ ແລ້ວເຮົາກໍຊິຕາມນ້ຳມະຂາມປຽກລົງໄປ. ມະຂາມປຽກນີ້ມັນຈະບໍ່ສົ້ມຫຼາຍເດ້ທຸກຄົນ ຂ້ອຍຊິໃສ່ຫຼາຍໜ້ອຍໜຶ່ງ ມັນບໍ່ໄດ້ສົ້ມເນາະ ມັນຈະອອກສົ້ມຫວານ. ໃສ່ເກືອລົງໄປ ພໍປະມານ ເກືອບຫຼາຍແລ້ວ. ກໍຊິເອົາຝາປິດ ດຽວປິດໃຫ້ມັນເຂົ້າລັອກກ່ອນເນາະ ປິດບໍ່ເຂົ້າລັອກມັນກະບໍ່ອັນນັ້ນເດ້. ກໍສຽບໄຟ ກໍອອກກຳລັງກາຍແລ້ວທຸກຄົນ. ປັ່ນ ປັ່ນລົງໄປ ໃສ່ ມັນຄືບໍ່ໝຸ່ນວະ ຊິບໍ່ໄດ້ຕອງບໍ?